ນີ້ແຫຼະ ມັນເອົາລາວນີ້ໄປຕາຍຢູ່ຣັດເຊຍ ຕາຍຢູ່ໂຊວຽດ. ເອົ້າ ໄປເບິ່ງແມ້ ມັນຕາຍຫຼາຍເດີ້ ນີ້ ຣັດເຊຍຕາຍຫຼາຍເດ້. ລາວພັດຍັງສົ່ງກັນໄປອີກ 3-4 ພັນຄົນ. ແລ້ວເດັກນ້ອຍພວກນີ້ໄປຫຍັງ? ໄປໃຊ້ໜີ້ສົງຄາມ. ເອົາຊີວິດລູກຫຼານເຈົ້າໄປຕາຍໃຊ້ໜີ້ສົງຄາມ. ຜູ້ໃດຢາກໄປຕາຍໃນສົງຄາມໃນຢູເຄຣນກໍໄປ, ເຊີນໄປເດີ້. ໄປເບິດ, ພວກໃດທີ່ເປັນແບບນັ້ນໃຫ້ມັນໄປເບິດ. ໃຫ້ມັນໄປເບິດ ຄົນພວກນີ້ນະ ບໍ່ນານ. ອາເມລິກາເຂົາເຮັດໃຈເຢັນໆເດ້, ເຂົາໃຈເຢັນໆ ໃຫ້ມັນເກັ່ງໂລດ. ເຮົາບໍ່ຕ້ອງເວົ້າຫຍັງ, ລຸງຖອຍແລ້ວກັບພວກນີ້ນະ, ປ່ອຍລັດຖະບານເຂົາເຮັດ. ເຂົາບອກວ່າປ່ອຍໂລດ. ເຈົ້າບໍ່ຕ້ອງແຄ, Don't care mister ເຂົາບອກ. ຢູ່ໃນບ້ານເຂົາ ນົກນ້ອຍບໍ່ຈັກຕັງ ເຂົາຮ້ອງ. ປ່ອຍໂລດ. ເຈົ້າເຮັດໜ້າທີ່ເຈົ້າ ສຳລັບສະໜັບສະໜູນລາຊະວົງ. ເຂົາບອກວ່າໃຫ້ຂ້າພະເຈົ້ານີ້ເຄື່ອນໄຫວມວນຊົນ, ໃຫ້ຂ້າພະເຈົ້ານີ້ລວບລວມຄົນລາວທັງໃນທັງນອກ, ໜູນລາຊະວົງ, ໜູນຜູ້ນຳຂອງທີ່ເປັນຄົນລາວ. ຖາມປຽບທຽບໃສ່ວ່າ ລາຊະວົງລາວ ກັບບັກສອນໄຊ ກັບບັກທອງລຸນ ກັບບັກໄຊສົມພອນ ເບິ່ງໃສ່ກັນດູລະ, ເບິ່ງໃສ່ກັນ ຜູ້ໃດເປັນລາວກວ່າກັນນະ? ຄວາມເປັນລາວ ບັກໄຊສົມພອນກັບເຈົ້າສຸລິວົງສະຫວ່າງ ຜູ້ໃດເປັນລາວຫຼາຍກວ່າກັນ? ເບິ່ງໜ້າຕາເບິ່ງດູ, ເບິ່ງເຊື້ອຕະກຸນຄູນຊາດເບິ່ງດູ. ບັກໄຊສົມພອນເປັນແກ້ວ ລູກໄກສອນ ເຫັນບໍ່ລະ? ບາດນີ້ລາວເວົ້າກັນນີ້ ພວກເຈົ້າບໍ່ເຂົ້າໃຈ, ບໍ່ເຂົ້າໃຈພາສາລາວ ໃຫ້ເວົ້າພາສາຫວຽດບໍ? ໃຫ້ nói tiếng Việt, nói cái gì? Đi ăn cứt, đi đâu? Đi chết. ນັ້ນ ເອົາຈັ່ງຊີ້ ຈັ່ງຊິເຂົ້າໃຈ. ດິດແມ່ໃໝ່ຈັ່ງຊິເຂົ້າໃຈ ແມ່ນບໍ່ລະ? ພາສາພໍ່ແມ່ມັນເດ້. ພາສາລາວບໍ່ເຂົ້າໃຈ ມັນຫູໜາ ຫູໜາຕາປູ ບໍ່ຈັກເລື່ອງຜິດເລື່ອງຖືກ ບໍ່ສົນໃຈຫຍັງເບິດ ບໍ່ເຂົ້າຫູ ຢາກກິນຢາກໄດ້ຢ່າງດຽວ ມີແຕ່ຢາກກິນຢາກໄດ້ ຄົນລາວດຽວນີ້ນະ. ແກ້ວມາຄອບງຳຫົວຕົວເອງຍັງບໍ່ຮູ້ຈັກ ຍັງບໍ່ຮູ້ເມື່ອ ຍັງບໍ່ເຫັນຮຸ່ງ ຍັງຕາມືດຕາບອດຢູ່. ລຸງກໍວ່າຍຸກນີ້ແມ່ນຮຶກຂະໜາດໃດ ຍຸກຄົນລຸ້ນນີ້ຮຶກ ຮຶກຈົນວ່າບໍ່ເຂົ້າໃຈຫຍັງ ຢາກຢ່າງດຽວ ໂດຍບໍ່ຮູ້ຈັກວ່າມັນເປັນຫຍັງເຮົາຈັ່ງທຸກ ເປັນຫຍັງເຮົາຈັ່ງຍາກ ສາເຫດບໍ່ຮູ້ ວ່າເປັນຫຍັງຄົນລາວຈັ່ງບໍ່ໄດ້ຢູ່ໃນປະເທດ ຈັ່ງໜີມາເມືອງໄທ. ແມ່ນໃຜເຮັດມັນຈະເປັນຈັ່ງຊັ້ນ? ນັ້ນລະ ແຕ່ລາວນີ້ມັນກໍມີສ່ວນຮ່ວມມືກັບເຂົາ. ລາວກໍຄືໃຜ? ຄືບັກທີ່ມັນເປັນພັກເປັນລັດຄູ່ມື້ນີ້ລະ ມັນຮ່ວມມືກັບເຂົາຂ້າຄົນລາວ. ໂຕການແມ່ນໆບັກທອງລຸນ. ໂຕການແມ່ນໆພວກນີ້ແຫຼະ ມັນໄປຮ່ວມຫົວກັບແກວນະ ມາຂ້າຄົນລາວ. ຊ້ຳມື້ນັ້ນມັນຍັງເອົາເຈັກມາຂ້າຄົນລາວອີກ. ນີ້ ແລະເມື່ອໃດເຮົາຊິຕື່ນ ເມື່ອໃດເຮົາຊິເຂົ້າໃຈຄວາມເປັນຈິງ? ຄັນເຮົາເວົ້າຄວາມດີ ຄັນເຮົາຮຽກຮ້ອງດີ ປຶກແທ້ໆຫັ້ນແຫຼ້ວ ປຶກຈົນວ່າບໍ່ຈັກຕົວເອງເປັນໃຜ ບໍ່ຮູ້ຈັກຕະກຸນຄູນຊາດ ບໍ່ຈັກປ້າຈັກລຸງ ບໍ່ຈັກພໍ່ຈັກແມ່ ບໍ່ຈັກເຖົ້າແກ່ອາວຸໂສ. ນີ້ ບໍ່ຈັກອີ່ຫຼີໃດ໋ ຄົນຄູ່ມື້ນີ້ນະ ແມ່ນບໍ່ຈັກອີ່ຫຼີ. ມາມື້ວານນີ້ນະ ຊິມາໄລ່ຢຽບຄົນໃນອາເມລິກາ ພີ່ນ້ອງ. ມາມື້ວານນີ້ໃດ໋ ເພິ່ນບໍ່ຈັກວ່າເຂົາເປັນອາເມລິກາ ຄົນລາວໃນອາເມລິກາເຂົາເປັນຫຍັງ? ເຂົາເປັນ citizen American ເຂົາເປັນອາເມລິກັນ 100% ແລ້ວ. ເຈົ້າຊິມາໄລ່ຢຽບຄົນອາເມລິກາ? ເຂົາເປັນລາວກໍຈິງ ເຂົາເປັນລາວມາແຕ່ເມືອງລາວ ແຕ່ເປັນລາວຖືກຕ້ອງຕາມກົດໝາຍ. ເຈົ້າຊິມາໄລ່ຢຽບເຂົາໃນອາເມລິກາ? ທ້າວລາວແດງ ດ້ວຍການສະໜັບສະໜູນຈາກສະຖານທູດ ຊິມາໄລ່ຢຽບເຂົາໃນອາເມລິກາ. ເຂົາກໍໄປຟ້ອງອາເມລິກາ, ເຂົາກໍໄປລາຍງານ, ເຂົາກໍໄປເອົາສານ, ເຂົາໄປເອົາຄະດີ, ເຂົາກໍໄປເອົາຕຳຫຼວດ, ເຂົາກໍໄປ CIA ແລ້ວເຂົາຊິຫຼິ້ນງານເຈົ້າແລ້ວ. ອີຕາທູດລາວໄດ້ເຮັດແລ້ວ ດຽວນີ້ ອີຕາທຳນັ້ນນະ ລາວລົງມືແລ້ວ. ເຈົ້າຍັງບໍ່ຮູ້ຫວາ ວ່າເປັນຫຍັງ? ເຈົ້າອາດຈະບໍ່ມັກ, ບໍ່ມັກແລ້ວເຂົາບໍ່ຍ້ອງເຈົ້າ, ບໍ່ມັກແລ້ວເຂົາບໍ່ໃຫ້ອັນໃບຍ້ອງຍໍເດ້. ອີຕາທຳລາວບໍ່ໃຫ້ໃບຍ້ອງຍໍໃດ໋. ລາວບໍ່ໄດ້ແຄໃດ໋ ປະເທດລາວເຈົ້ານະ ສ່ຳນິ້ວມືນີ້ນະ, ເບິ່ງແລ້ວສ່ຳນິ້ວມື. ເຈົ້າຊະນະອາເມລິກາໄດ໋ ປະເທດລາວເກັ່ງຄືຫຍັງນີ້. ຄົນລາວເກັ່ງໄດ໋ ເອົາໜ້າທະນູຍິງ ເອົາໜ້າຍິງຍົນພຸ້ນນະ ເອົາໝາກກະທຸນຍິງຍົນຕົກພຸ້ນນະ ຄົນລາວນະ ເກັ່ງໄດ໋ ເກັ່ງເບິດປະເທດໄດ໋ ເກັ່ງໄດ໋. ສະບາຍດີທ່ານເສລີ. ລາວແດງມັນຕົວະກະເຊື່ອ ເອົາໝາກກະທຸນຍິງຍົນ. ປັ້ນນ້ຳໃຫ້ເປັນຕອນພີ່ນ້ອງ ເຂົາໄດ້ຍ້ອນການໂຄສະນາຊວນເຊື່ອ. ຢ່າລືມເດີ ເຊັນສັນຍາທີ່ເຈົ້າເຊັນກັນນັ້ນ ອາເມລິກາຮັບຮູ້. ເຊັນສັນຍາ 1973 ເຊັນສັນຍານັ້ນ ໜຶ່ງ ຍຸຕິສົງຄາມ ທັງໂລກເຂົາຮັບຮູ້ ເຫັນບໍ່ລະ? ໃຫ້ເຈົ້າຖືກຕ້ອງປອງດອງກັນ ເພື່ອຄ້ຳປະກັນໃຫ້ມັນຄັກກວ່ານັ້ນອີກ. ລາວກັບລາວນີ້ຕ້ອງເວົ້າກັນ ຕ້ອງກິນນ້ຳສາບານຢູ່ວັດອົງຕື້. ເສດດ່າປ້ອຍແຊງໃສ່ຫັ້ນ ຄູບາ 100 ອົງ. ຜູ້ໃດທໍລະຍົດໃຫ້ມັນຕາຍ ດັບໂຄດດັບເຊື້ອ ໃຫ້ມັນມີອັນເປັນໄປ ສ້າງບໍ່ຂຶ້ນບໍ່ເກີນ ໃຫ້ມັນຕົກນະລົກໝົກໄໝ້ ກິນນ້ຳສາບານລົງໄປໃນນັ້ນ. ຄະນະຂອງບັກໄກສອນກະກິນ ຄະນະຂອງສຸວັນນະພູມາກະກິນ ເພື່ອຊິຮັກສາຄົນລາວນີ້ນະ. ຮັບຮອງປ້ອງປະກັນຕໍ່ໜ້າເຈົ້າຊີວິດ. ບາດແລ້ວເອົາເພິ່ນໄປຂ້າ ເພິ່ນບໍ່ໄດ້ເຮັດຫຍັງ ອຳນາດເພິ່ນກໍມອບໃຫ້ເຈົ້າແລ້ວ. ຄັນວ່າຂ້ອຍບໍ່ດີ ຄັນວ່າເຈົ້າບໍ່ມັກຂ້ອຍ ບໍ່ມັກເຈົ້າມັກຈອມ ບໍ່ມັກບ້ານມັກເມືອງ ບໍ່ມັກເຈົ້າມັກນາຍ ຂ້ອຍກໍມອບອຳນາດໃຫ້ເຈົ້າແລ້ວ. ຂ້ອຍກໍຢູ່ເປັນປະຊາຊົນ ຂ້ອຍກໍທຳໄຮ່ທຳນາກິນ. ປານນັ້ນຍັງເອົາໄປຂ້າເສີຍ ຍອມແລ້ວກໍຍັງຂ້າເສີຍ ມີບໍ່ໃນໂລກນີ້ນະ? ສະເຫຼີຍເສິກນະ ເອົາປືນຍິງເຂົາປ້າງ ປ້າງ ປ້າງໃນຢູເຄຣນນະ ແກວ່ງລະເບີດໃສ່ເຂົານະ ຈັບປຶບ ເຂົາຍັງບໍ່ໄດ້ຂ້າໃດ໋. ເຂົາຍັງບໍ່ໄດ້ຂ້າໃດ໋ ຂະໜາດຄົນຍິງກັນໃນສະໜາມລົບໃດ໋ ຈັບໄດ້ຍັງບໍ່ໄດ້ຂ້າ. ອັນນີ້ຄົນມອບອຳນາດໃຫ້ແລ້ວ ອ່ານສານຕາຕັ້ງມອບອຳນາດໃຫ້ເຈົ້າເບິດແລ້ວ. ເຊີນເຈົ້າປົກຄອງ ເຊີນເຈົ້າເປັນໃຫຍ່ ເຊີນເຈົ້າເປັນພະຍາ. ທ້າວໄກສອນກໍໄດ້ເປັນພະຍາຫົວເຕີຫົວຕື່ນ. ທ້າວໜູຮັກຂີ້ຢາກໍໄດ້ເປັນພະຍາຫົວເຕີຫົວຕື່ນ. ທ້າວຄຳໄຕຂີ້ລັກເງິນລັດຝຣັ່ງເສດກໍຫົວເຕີຫົວຕື່ນ. ມີແຕ່ຄົນຄັກໆໄປເປັນນາຍ. ບັກບຸນຍັງ ວໍລະຈິດ ກໍນັກຂີ້ລັກຄວາຍຢູ່ເມືອງອຸດອນ ເມືອງອຸບົນ ໜີໄປລີ້ຢູ່ບ້ານຫ້ວຍໝື່ນ ໄປບວດຢູ່ບ້ານຫ້ວຍໝື່ນ ແລ້ວກໍເຂົ້າປ່າ ເຂົ້າມາເປັນພະຍາ ບັກບຸນຍັງ ວໍລະຈິດ. ນາມສະກຸນມັນບໍ່ໄດ້ແມ່ນບຸນຍັງ ບໍ່ໄດ້ແມ່ນໃດ໋. ມັນປ່ຽນນາມສະກຸນມາເປັນຄົນໄທ ພີ່ນ້ອງອີສານເຮົານີ້ແຫຼະ ພີ່ນ້ອງປະເທດໄທ. ບັກບຸນຍັງນັ້ນໄປຢູ່ບ້ານຫ້ວຍໝື່ນ. ຄັນຜູ້ໃດໄດ້ເປັນປະທານປະເທດ ອັນນັ້ນກໍພີ່ນ້ອງຂ້ອຍໃດ໋ ອັນນີ້ກໍພີ່ນ້ອງຂ້ອຍໃດ໋. ທ່ານໄກສອນກໍເປັນພີ່ນ້ອງຂ້ອຍໃດ໋ ທ່ານໜູຮັກກໍເປັນພີ່ນ້ອງຂ້ອຍໃດ໋. ທ່ານບຸນຍັງກໍເປັນພີ່ນ້ອງຂ້ອຍໃດ໋. ພີ່ນ້ອງເພິ່ນເບິດ. ຄັນຜູ້ໃດເປັນລັດຖະມົນຕີ ອັນນັ້ນກໍພີ່ນ້ອງຂ້ອຍໃດ໋. ລາວນອກເພິ່ນໂມ້ໃດ໋ ຂ້າພະເຈົ້າຢາກຟາດປາກເພິ່ນເດ້. ຫ້ວຍ ຄຳໄຕກໍເປັນພີ່ນ້ອງຂ້ອຍເດ້ ໜູຮັກກໍເປັນພີ່ນ້ອງຂ້ອຍເດ້. ຫາກແຕ່ວ່າໂຕເອງພັດທຸກຫົວຄືຫົວເຮືອດນີ້ ເພາະວ່າເປັນພີ່ນ້ອງຄຳໄຕ. ພີ່ນ້ອງແນວໃດ ຂ້າພະເຈົ້າຖາມ? ລູກແມ່ດຽວກັນຫວາ? ລູກປ້າຫວາ? ລູກລຸງຫວາ? ບໍ່ແມ່ນແຫຼະ ລຸງ ຂ້ອຍຮ້ອງເພິ່ນລຸງ ລຸງຄຳໄຕ ລຸງໜູຮັກ. ເພິ່ນເປັນພະຍາແລ້ວພວກນີ້ນະ ແລະພວກນີ້ພະຍາໜ້າໝາ ພະຍາແກວ ພະຍາແກວເຂົ້າມາຄອງລາວ ເຂົ້າມາຍຶດຄອງລາວ. ພວກເຈົ້າວ່າປົດປ່ອຍ ຖາມວ່າປົດປ່ອຍແບບນີ້ຫວາ? ເວົ້າໃຫ້ມັນເຂົ້າໃຈກັນໄປ ເອົາເຫດເອົາຜົນ. ແຕ່ກ່ອນພວກລາວຈະປົກຄອງກັນ ພວກເຈົ້າບໍ່ມັກກັນ ໄລ່ຂ້າກັນ ຄົນລາວນີ້ ບໍ່ມັກຄົນມີຄວາມຮູ້ນີ້ນະ. ນາຍສຸນທະລານີ້ມັນຮຽນມີຄວາມຮູ້. ພໍ່ຂອງນາຍສຸນທະລາມັນເວົ້າພາສາອັງກິດໄດ້ ມັນຮຽນຈົບຈາກອາເມລິກາມາ. ນາຍພົນນາຍພັນຕ່າງໆ ເຂົາຮຽນຈົບຈາກອາເມລິກາ ຈາກຝຣັ່ງເສດມາ ບໍ່ມັກຄົນພວກນັ້ນ ມັນຮຽນຈົບມາ. ດຽວນີ້ຂ້ອຍຕ້ອງໄປເອົາໃຜມາເປັນເຈົ້າເປັນນາຍນີ້ນະ? ຂ້ອຍຕ້ອງໄປເອົາມາຈາກລະປຶບ ຂ້ອຍຈະໄປເອົາມາຈາກຫຼັກຈຶ້ງພຸ້ນ. ໜັງສືບໍ່ໄດ້ຈັກໂຕ ມາເປັນນາຍຮ້ອຍນາຍພັນ ມາເປັນນາຍພົນ. ສະບາຍດີສະຫາຍ. ເອົາມາເປັນນາຍພັນ ເປັນນາຍພົນ ແລ້ວຄົນພວກນັ້ນມັນບໍ່ຮູ້ຈັກໜັງສືເດ້ ມັນບໍ່ມີສິນມີທຳເດ້ ຄົນພວກນັ້ນ ຂ້າແມ່ມັນຈົນໝົດເດ້. ພວກຄົນລາວ ພວກເຈົ້າ ພວກນາຍ ພວກມີຄວາມຮູ້ນີ້ມັນບໍ່ດີ ເອົາມັນໄປຂ້າຈົນໝົດ. ນີ້ກໍບໍ່ໜາ ຢູ່ກໍບໍ່ໜາ ໜີກໍບໍ່ບາງ. ພວກເຈົ້າຟັງບໍ່ຄຳນີ້ນະ? ເຕັມຫູລຸງນີ້ນະ ເຕັມຫູ ບັນທຶກໄວ້ໃນສະໝອງລຸງນີ້ນະ. ເຫັນບໍ່ລະ? ມັນວ່າຢູ່ກໍບໍ່ໜາ ໜີກໍບໍ່ບາງ. ແລ້ວຍັງບໍ່ເທົ່ານັ້ນເດ້ ລົ້ມຫຍັງເພິ່ນມອບອຳນາດໃຫ້ເຈົ້າພໍແຮງລະ ເຈົ້າຢາກປົກຄອງ. ທ້າວໄກສອນກັບໂຮຈິມິນຢາກໄດ້ເມືອງລາວ ນ້ຳລາຍຫືຍືດໆ. ທ້າວໂຮຈິມິນໄດ້ເມືອງລາວແລ້ວຫົວເຕີຫົວເຕີນ ເຫັນບໍ່ລະ? ດຽວນີ້ຕັ້ງໂຮຈິມິນ ຕັ້ງໄກສອນ ພວກເຈົ້າບໍ່ເຫັນບໍ່ ຄົນລາວເອີຍ? ປະເທດລາວພັດເອົາແກວມາຕັ້ງຢູ່ຫັ້ນ. ພວກເຈົ້າພູມໃຈຫຼາຍປານໃດ? ຖາມວ່າຄົນລາວທົ່ວປະເທດມີຈັກຄົນພູມໃຈ? ເນາະ ຖາມແດ່ ພະເຈົ້າຟ້າງຸ່ມຜູ້ປົດປ່ອຍແຜ່ນດິນລາວ ເພື່ອທ້ອນໂຮມແຜ່ນດິນລາວນີ້ ບໍ່ມີເລີຍ ບໍ່ມີໃນຫົວໃຈເລີຍ. ເຮັດຂຶ້ນມາຫຼອກຄົນຊື່ໆ ຕັ້ງຮູບຟ້າງຸ່ມຂຶ້ນມາຢູ່ສວນອັນນັ້ນຫັ້ນ. ແລະຕັ້ງຮູບເຈົ້າອະນຸອີກເດ້ ປິ່ນໄປໃສ່ເມືອງໄທ. ເປົ້າໝາຍຂອງເພິ່ນຊິລະດົມພວກຄອມມິວນິດໃນໄທ ລົ້ມແຜ່ນດິນໄທໄດ໋ພີ່ນ້ອງ. ຂ້າພະເຈົ້າເວົ້າແຈ້ງໄດ໋ນີ້ ໄດ້ແຈ້ງປານຕາເວັນເດີ້. ເມືອງໄທມີບັນຫາຢູ່ຕໍ່ມາດຽວນີ້ນະ ຍ້ອນພວກຄອມມິວນິດລາວນີ້ນະ ສົ່ງເສີມໃຫ້ລົ້ມແຜ່ນດິນໄທ. ຫວັງຊິກືນກິນອີສານ ພວກເພິ່ນຄຶດໃຫຍ່ເດ້. ລາວແດງນີ້ຄຶດໃຫຍ່ເດ້ພີ່ນ້ອງ. ຂ້າພະເຈົ້າເວົ້າຄວາມຈິງເດີ້ນີ້ເດີ້. ເພື່ອຈະໃຫ້ອີສານນັ້ນໄດ້ເຂົ້າມາຢູ່ໃນອ້ອມອົກຂອງແກວພີ່ນ້ອງ ມາເປັນຫົວເມືອງຂຶ້ນແກວ. ຖາມວ່າພີ່ນ້ອງອີສານຢາກເປັນຫົວເມືອງຂຶ້ນແກວບໍ່? ຖາມແດ່ ພີ່ນ້ອງລາວເປັນຫົວເມືອງຂຶ້ນແກວແລ້ວ ຄົນອີສານຢາກເປັນຫົວເມືອງຂຶ້ນແກວ ຢາກເປັນຫົວເມືອງຂຶ້ນເຈັກບໍ່? ຢາກເປັນອັນນັ້ນບໍ່ ຄົນອີສານ? ຖາມແດ່. ນີ້ ພວກລູກຫຼານເຂົ້າໃຈແລ້ວບໍ່ບາດນີ້ນະ? ສາເຫດ ເວົ້າກັນດ້ວຍເຫດດ້ວຍຜົນນະ ອັນນີ້ແຫຼະຄວາມຈິງນະ. ດັ່ງນັ້ນເຊັນສັນຍາກັນນັ້ນ ຍັງເອົາໃຊ້ໄດ້ຢູ່ເດີ້ພີ່ນ້ອງເດີ້ ເພາະວ່າສັນຍານັ້ນຍັງຢູ່ໃນມືຂອງປະເທດການາດາ ຍັງຢູ່ໃນມືຂອງລັດຖະບານອາເມລິກາ ຍັງຢູ່ໃນມືຂອງລັດຖະບານຝຣັ່ງເສດ ສັນຍານັ້ນ. ແຕ່ວ່າໃນເມື່ອວ່າພວກບັກທອງລຸນຈົບລົງໄປແລ້ວ ຕາຍໄປເບິດແລ້ວ ພວກບັກທອງລຸນນີ້ ລູກຫຼານນັ້ນເອົາໄປຟ້ອງ ຟ້ອງຝຣັ່ງເສດ ຟ້ອງອາເມລິກາ ຟ້ອງນານາຊາດ ຟ້ອງສະຫະປະຊາຊາດ ທີ່ເຂົາເຊັນຮັບໄປແລ້ວນັ້ນ ທວງຄືນໜີ້ສິນໄດ້. ສົມດັ່ງຢ່າງພວກຊາວຢິວ ສະບາຍດີພິທັກ ຊາວຢິວ 70 ປີ ພີ່ນ້ອງ ຊາວຢິວ 70 ປີ ຟ້ອງເຢຍລະມັນ. ຂະໜາດເຢຍລະມັນເປັນປະຊາທິປະໄຕແລ້ວໄດ໋ ຟ້ອງເຢຍລະມັນ ໃນປະເທດສະວິດເຊີແລນ. ເງິນຂອງຊາວຢິວທີ່ເຢຍລະມັນກອບໂກຍໄປຝາກໄວ້ນັ້ນ ຂອງຮິດເລີນັ້ນ ຕ້ອງກຳໄລຂອງມັນ ດອກເບ້ຍຂອງມັນ 70 ປີໄລ່ຄືນເບິດ. ໃຊ້ຄືນໃຫ້ພວກຢິວໄດ໋ ໄດ້ໃຊ້ຄືນໄດ໋ພີ່ນ້ອງ. ອັນນີ້ຄືກັນ ແກວ ເຈັກ ລາວແດງ ປຸ້ນຊັບສິນດິນແຜ່ນດິນລາວໄປ ເຮົາຟ້ອງຄືນໄດ້ພີ່ນ້ອງ. ມີເຫດຜົນ ມີຫຼັກຖານ ຟ້ອງຄືນໃຫ້ເບິດ. ເຫັນບໍ່? ຕ້ອງຊົດໃຊ້ ແກວຕ້ອງຊົດໃຊ້ລາວ. ຄັນມັນເວົ້າວ່າລາວເປັນໜີ້ມັນ ໃຫ້ນຳໄປເອົານຳບັກໄກສອນ ໃຫ້ນຳໄປເອົາບັກໜູຮັກ ເພາະມັນລູກນ້ອງມັນ ແມ່ນພັບແພັດຂອງມັນ ແມ່ນຫຸ້ນເສີດຂອງມັນ. ເຮົາບໍ່ໄດ້ມີສ່ວນປະກອບນຳການກູ້ຢືມເງິນ. ເຮົາບໍ່ມີສ່ວນກູ້ຢືມເງິນເລີຍ. ມີແຕ່ບັກໄກສອນກັບບັກສຸພັນນະວົງ ໄປຢືມໜີ້ມາຊື້ອາວຸດຂ້າຄົນລາວ. ເຫັນບໍ່? ຄູ່ມື້ນີ້ແມ່ນໃຜປຸ້ນຊາດ? ເຫັນແລ້ວບໍ່? ເອົາ ຖາມເບິ່ງດູ ເຈົ້າຊີວິດປຸ້ນຊາດບໍ່? ຄົນເຈົ້າຊີວິດບໍ່ດີ ພວກເຈົ້າເວົ້າເນາະ. ເຈົ້ານາຍລາວບໍ່ດີ ມີໃຜປຸ້ນຊາດ? ເຈົ້າຊີວິດຂາຍຫຍັງໄປ? ເຈົ້າສຸລິວົງຂາຍຫຍັງໄປ? ພວກເຈົ້າຖາມເບິ່ງ. ໂອມະກຸດລາຊະກຸມານຂາຍຫຍັງໃນເມືອງລາວ? ເພິ່ນມີລົດຈັກຄັນ? ເພິ່ນມີບ້ານຈັກຫຼັງ? ຖາມເບິ່ງ. ພວກເຈົ້ານະ ໃຫ້ມັນເປັນທຳດູຫົວໃຈນັ້ນ ຄົນລາວນະ ໃຫ້ຫົວໃຈເປັນທຳໄດ້ບໍ່? ຖອຍອອກມາເບິ່ງ ແມ່ນມັນເບິ່ງກະໂພກ ເບິ່ງໜ້າຜາກໂຕເອງ, ຈົກງ່ອນດົ້ນໂຕເອງເບິ່ງ, ລູບຄຳສະໝອງໂຕເອງເບິ່ງ,